າຍດີ FC ເຈີກັບຕູ້ຄຳອີກແລ້ວເນາະ. ຕູ້ຄຳມາມື້ນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ. ຈະມາບອກເລື່ອງລາວທີ່ເກີດຂຶ້ນໃນວັນອາທິດເນາະ. ເກີດອຸບັດຕິເຫດເລັກໆນ້ອຍໆ ພີ່ນ້ອງເອີຍເນາະ. ຕູ້ຄຳເລີຍບໍ່ໄດ້ໄປຫາຜົວນ້ອງມະນາວ ຫຼືວ່າບໍ່ໄດ້ໄປຫາອ້າຍເກມມະນີເລີຍພີ່ນ້ອງເອີຍເນາະ. ໃນເມື່ອເປັນແນວນີ້ພີ່ນ້ອງເອີຍ ໂທລະສັບຕູ້ຄຳນະ ເກີດຕົກພື້ນ ຕົກໃສ່ກະຖາງນ້ຳ ຕົກກະຖາງນ້ຳຕົ້ນໄມ້ພີ່ນ້ອງເອີຍເນາະ. ກໍເລີຍບໍ່ໄດ້ໄປຫາ ຕູ້ຄຳກໍເລີຍໄປຊື້ໂທລະສັບເຄື່ອງໃໝ່ນີ້ພີ່ນ້ອງເອີຍເນາະ. ນີ້ເນາະ ຊື້ເຄື່ອງໃໝ່ເລີຍ ໃໝ່ກິບເລີຍພີ່ນ້ອງເອີຍເນາະ. ກໍຖືວ່າໄດ້ເຄື່ອງໃໝ່ເລີຍເນາະ 10,000 ກວ່າບາດພີ່ນ້ອງເອີຍ. ກໍເປັນໂທລະສັບທີ່ລາຄາທຳມະດາເນາະພີ່ນ້ອງເນາະ ບໍ່ລາຄາສູງເລີຍຄືໝູ່ເນາະພີ່ນ້ອງເນາະ. ແຕ່ຕູ້ຄຳກະດີໃຈທີ່ວ່າໄດ້ຊື້ມາໃຊ້ເອງເນາະ. ນີ້ແຫຼະພີ່ນ້ອງເອີຍ ທີ່ວ່າຕູ້ຄຳບໍ່ໄດ້ໄປ ມັນມີເລື່ອງລາວເກີດຂຶ້ນນີ້ແຫຼະພີ່ນ້ອງເອີຍເນາະ. ດຽວຕູ້ຄຳຈະພາພໍ່ແມ່ພີ່ນ້ອງໄປເບິ່ງໄປຊົມຄລິບຂອງຕູ້ສິດກັບນ້ອງມະນາວນຳກັນພີ່ນ້ອງເອີຍເນາະ. ແລ້ວກະພາ FC ໄປເບິ່ງໄປຊົມ ທີ່ວ່າເລື່ອງລາວທີ່ຕູ້ຄຳບໍ່ໄດ້ໄປມື້ນີ້ເປັນເພາະອີ່ຫຍັງເນາະ. ໄປເບິ່ງໄປຊົມນຳກັນເລີຍ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ມາເຈີມາພໍ້ຕູ້ຄຳມື້ນີ້ພີ່ນ້ອງເອີຍເນາະ ນັ່ງໝ່ອງທີ່ເຮັດວຽກເຮັດງານພີ່ນ້ອງເອີຍເນາະ ກະລິມທາງ ກະຊິມີລົດມີລາງແລ່ນຜ່ານແດ່ ກະມີສຽງລົບກວນແດ່ເລັກໆນ້ອຍໆເນາະ ກະກາບຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍເນາະ. ສຽງບໍ່ຊັດເຈນ ພາບບໍ່ນິ່ງອັນໃດ ກະກາບຂໍໂທດຂໍອະໄພນຳພີ່ນ້ອງ ເພາະວ່າໜ້າຈໍຂອງຕູ້ຄຳຕອນນີ້ແຕກເບິດເລີຍເນາະ. ໃນເຄື່ອງທີ່ໃຊ້ຖ່າຍຄລິບຢູ່ນີ້ໄດ໋ພີ່ນ້ອງເອີຍເນາະ ກໍຄືເຄື່ອງເກົ່າ. ເປັນຫຍັງຄືວ່າໜ້າຈໍແຕກ? ມັນມີທີ່ມາທີ່ໄປພີ່ນ້ອງເອີຍເນາະ. ອາທິດບາງຢ່າງເນີ້ຍ ຕູ້ຄຳນະວ່າຊິໄປຫາອ້າຍເກດມະນີພີ່ນ້ອງເອີຍເນາະ. ກະມີສອງກໍລະນີເນາະ ທີ່ວ່າຕູ້ຄຳບໍ່ໄປ. ກໍລະນີໜຶ່ງເນາະ ກໍລະນີໜຶ່ງນີ້ ຫຼັກໆນີ້ຊິໄປຢູ່ແລ້ວ ແຕ່ວ່າໃນມຸມມອງອີກມອງໜຶ່ງ ຄັບ ໄປແລ້ວຄັບ ໝົດແລ້ວ. ເພາະວ່າເພິ່ນເຂົ້າໃຈກັນແລ້ວເນາະ ລູກເຂີຍກັບແມ່ເຖົ້າເນີ້ຍເຂົ້າໃຈກັນແລ້ວ ເຂົ້າໃຈກັນ ຕ່າງຄົນຕ່າງໃຫ້ອະໄພກັນ ແລະ ຂໍໂທດທີ່ເວົ້າໃຫ້ເຂົ້າໃຈຜິດເນາະ. ແລະ ເຮົາເຫັນຄລິບມື້ນີ້ ເຫັນຄລິບທາງນ້ອງມະນາວ ກະຮູ້ສຶກວ່າຍິ້ມແຍ້ມແຈ່ມໃສເນາະ ແລະ ມີການເວົ້ານົວຫົວມ່ວນ ເວົ້າຫຍອກສາມີ ພີ່ນ້ອງເອີຍເນາະ. ຕູ້ຄຳເລີຍກໍວ່າ ໂອ້ ໄປກະ ຕອນແລກກໍຊິໄປຄຸຍເລື່ອງນີ້ແຫຼະເນາະ ແຕ່ວ່າເພິ່ນໄດ້ເຂົ້າໃຈກັນແລ້ວ ຕູ້ຄຳກໍເລີຍຊິໄປຫຼິ້ນນຳຊື່ໆ ໄປຫຼິ້ນນຳຊື່ໆ ໄປຄຸຍເລື່ອງລາວທີ່ວ່າລາວຊິເອົາຕູ້ເຢັນ ເອົາເຄື່ອງຊັກຜ້າ ເອົາສິ່ງຂອງລາວກັບບ້ານເນາະ. ຕອນແລກລາວວ່າໃຫ້ຕູ້ຄຳຕິດຕໍ່ຜູ້ທີ່ເພິ່ນເອົາເມືອເນາະ ພີ່ນ້ອງເນາະ. ແຕ່ວ່າເພິ່ນຜູ້ນັ້ນບັດຍັງຄາວຽກຄາງານ ບໍ່ໄດ້ແລ່ນເພິ່ນວ່າເນາະ. ພໍ່ເຖົ້າ ຫຼືວ່າຍາດເພິ່ນບໍ່ສະບາຍ ພໍ່ເຖົ້າທາງເມຍນັ້ນກະເນາະ ຜູ້ທີ່ຈະເອົາຂອງເມືອໃຫ້ຫັ້ນນະ. ຕູ້ຄຳກໍເລີຍບໍ່ໄດ້ຕິດຕໍ່ ບໍ່ໄດ້ໂທຫາເນາະ ໃຫ້ທາງອ້າຍເກດເພິ່ນຕິດຕໍ່ຫາເອງ ພີ່ນ້ອງເອີຍເນາະ. ແຕ່ວ່າເປັນຫຍັງວັນອາທິດຕູ້ຄຳຄືບໍ່ໄປເນາະ? ຄືຈັ່ງຊີ້ພີ່ນ້ອງເອີຍເນາະ. ມື້ວັນອາທິດນະ ຕູ້ຄຳໄປຮັບຈັອບ ໄປຮັບຈັອບ ກໍຄິດວ່າມັນຊິແລ້ວໄວເນາະ. ກໍແລ້ວໄວຢູ່ຫັ້ນແຫຼະ ກໍໄວຕາມຄິດຢູ່ ແຕ່ບັງເອີນມັນເກີດອຸບັດຕິເຫດເລັກໆນ້ອຍໆເນາະ ພີ່ນ້ອງເນາະ. ໂທລະສັບຕູ້ຄຳເນີ້ຍຕົກລົງພື້ນ ຕົກລົງພື້ນແບບຕົ້ນໄມ້ໃນຫຼັງບ້ານນີ້ເນາະ ຫຼັງບ້ານຄົນລວຍນະພີ່ນ້ອງ. ມັນມີເຄືອ ມີເຖົາວັນ ມີເຄືອຕະຫຼົງຕຳລຶງ ແລ້ວກໍມີຕົ້ນໝາກມ່ວງ ເພິ່ນໃຫ້ຂຶ້ນໄປຕັດ. ຕູ້ຄຳກໍໃສ່ກະເປົາກາງເກງຂຶ້ນໄປ ມັນເລີຍຕົກ ຂ້າງລ່າງມັນເປັນກະຖາງລົດ ກະຖາງຕົ້ນໄມ້ເພິ່ນຫົດນ້ຳຢູ່. ເຈົ້າຂອງທີ່ຈ້າງນະ ແລ້ວຕົກລົງໄປບັດມັນລົງໄປຊຸບໃສ່ກັບອັນກະຖາງຕົ້ນໄມ້ນະພີ່ນ້ອງ ເພື່ອຊິລົງມາຮອດ ເພື່ອຊິລົງມາແຕ່ຕົ້ນໄມ້ກໍດົນເຕີບ ບອກຜູ້ຢູ່ທາງລ່າງລາວກໍ ໄໜໆໆ ບໍ່ເຫັນລາວວ່າເນາະ ກໍເລີຍເຄື່ອງກໍດັບໄປ ຕູ້ຄຳກໍເລີຍບໍ່ໄດ້ລົງຄລິບ ແລ້ວກໍບໍ່ໄດ້ຖ່າຍຄລິບ ຕູ້ຄຳກໍເລີຍໄປຖອຍໃໝ່ເລີຍພີ່ນ້ອງເອີຍເນາະ ໄປຖອຍເຄື່ອງໃໝ່ເລີຍນີ້ເດ້ພີ່ນ້ອງເອີຍ ນີ້ເນາະ ນີ້ຖອຍເຄື່ອງໃໝ່ເລີຍພີ່ນ້ອງ ສວຍງາມ 10,000 ກວ່າບາດເນາະພີ່ນ້ອງເນາະ ຕູ້ຄຳເລີຍໄປຖອຍມາໃໝ່ ກໍຍັງບໍ່ໄດ້ເຮັດຫຍັງເນາະ ຍັງບໍ່ໄດ້ຖ່າຍຄລິບຖ່າຍຫຍັງ ກ້ອງງາມເດ້ພີ່ນ້ອງ ຕູ້ຄຳໃຫ້ເບິ່ງກ້ອງ ເຫັນບໍ່ ກ້ອງງາມແຮງອີ່ຫຼີ ກ້ອງງາມພີ່ນ້ອງ ຕູ້ຄຳເລືອກເອົາມາຖ່າຍຄລິບເນາະ ກ້ອງສວຍ ບໍ່ມີເງິນພີ່ນ້ອງເອີຍເນາະ ບໍ່ມີເງິນ ທຸກຍາກລຳບາກ ກໍໃຊ້ສ່ຳນີ້ແຫຼະພີ່ນ້ອງເອີຍເນາະ ລາຄາ 10,000 ກວ່າບາດ ເຮົາບໍ່ລວຍຄືໝູ່ ກະຊື້ວານນີ້ແຫຼະພີ່ນ້ອງ ວັນອາທິດໂຕນຫ້າງເລີຍເນາະ ມື້ໜຶ່ງ 10,000 ກວ່າບາດພີ່ນ້ອງ ໂອ້ຍ ຈຸກເລີຍເນາະ ກໍເລີຍຊື້ມາບາດນີ້ເນາະ ອັນນີ້ກໍແຊ່ເຂົ້າສານໄວ້ ແລ້ວກໍເປີດເຄື່ອງຂຶ້ນ ແຕ່ວ່າຈໍນີ້ແຕກເລີຍພີ່ນ້ອງ ດຽວຕູ້ຄຳຈະຍ້າຍຂໍ້ມູນທັງເບິດມາໃສ່ເຄື່ອງນີ້ເນາະ ຕູ້ຄຳກໍເລີຍບໍ່ໄດ້ໄປບາດນີ້ເນາະພີ່ນ້ອງ ບໍ່ໄດ້ໄປຫາອ້າຍເກດມະນີເນາະ ຕູ້ຄຳກໍກາບຂໍໂທດ FC ພໍ່ແມ່ພີ່ນ້ອງຫຼາຍໆເນາະ ທີ່ລໍເບິ່ງລໍຊົມ ຈະໄປຫາອ້າຍເກດມະນີເນາະ ຕູ້ຄຳຂໍໂທດ ຂໍອະໄພນຳຫຼາຍໆ ທີ່ວ່າບໍ່ໄດ້ໄປຫັ້ນແຫຼະພີ່ນ້ອງເອີຍເນາະ ມັນກໍມີແນວມີຈັ່ງຊີ້ແຫຼະເນາະພີ່ນ້ອງ ຕູ້ຄຳກໍຂາດຊິໄດ້ໂທລະສັບເຄື່ອງໃໝ່ພີ່ນ້ອງເອີຍເນາະ ຂາດຊິໄດ້ໂທລະສັບເຄື່ອງໃໝ່ ເປັນສອງເຄື່ອງເນາະ ສອງເຄື່ອງ ເຄື່ອງນີ້ໜ້າຈະໄປປ່ຽນຈໍ ຫຼືວ່າຟິມກັນແຕກບໍ່ ຫຼືວ່າແນວໃດເນາະພີ່ນ້ອງເນາະ ດຽວເຮົາຈະໄປປ່ຽນ ກໍຖືວ່າໃຊ້ສອງເຄື່ອງ ເຄື່ອງນີ້ກໍໄວ້ຖ່າຍຄລິບບັດນີ້ພີ່ນ້ອງເອີຍເນາະ ກໍຊື້ໃໝ່ ເປັນເງິນດອກກະປຸກອອມສິນໄວ້ຫັ້ນແຫຼະພີ່ນ້ອງເອີຍເນາະ 10,000 ກວ່າບາດ ບໍ່ແພງດອກພີ່ນ້ອງເອີຍ ມັນໃຊ້ຕາມກຳລັງເຮົາ ຕາມຄົນຫາເຊົ້າກິນຄ່ຳເນາະພີ່ນ້ອງເນາະ ທຸກຍາກລຳບາກ ໃຊ້ໂທລະສັບກະເຄື່ອງລະ 10,000 ກວ່າບາດ ບໍ່ແພງຄືໝູ່ເນາະ ໝູ່ໃຊ້ສີ່ຫ້າໝື່ນພີ່ນ້ອງເອີຍ ຕູ້ຄຳໃຊ້ສ່ຳນີ້ແຫຼະ ກະພູມໃຈເນາະ ທີ່ເງິນເຈົ້າຂອງຊື້ ເອົາ ກະຖືວ່າປະມານນີ້ເນາະ ເລື່ອງລາວທີ່ຕູ້ຄຳບໍ່ໄດ້ໄປກໍໄດ້ພີ່ນ້ອງເອີຍ ມັນມີອຸບັດຕິເຫດໜ້ອຍໜຶ່ງເນາະ ກໍເລີຍບໍ່ໄດ້ໄປຫາອ້າຍເກດມະນີ ຖ້າອ້າຍເກດມະນີເບິ່ງຢູ່ກໍຂໍໂທດອ້າຍເກດມະນີຫຼາຍໆເນາະ ທີ່ນັດ ກະໄດ້ສົ່ງຂໍ້ຄວາມບອກເພິ່ນແລ້ວລະພີ່ນ້ອງເອີຍເນາະ ແລ້ວກໍເຫັນທາງຄລິບຕູ້ສິດເນາະ ເພິ່ນມາຫຍອກແຫຼະພີ່ນ້ອງເອີຍເນາະ ເອົາ ດຽວຊິພາໄປເບິ່ງໄປຊົມຄລິບໜ້ອຍໜຶ່ງເນາະ ຄວາມລ່າເລີງ ຄວາມສະໜຸກສະໜານຫົວເລາະຂອງນ້ອງມະນາວທີ່ເວົ້າແຊວເວົ້າຫຍອກສາມີເພິ່ນພີ່ນ້ອງເອີຍເນາະ ເພິ່ນກໍຮູ້ສຶກວ່າຈະດີໃຈ ແລະຈະບໍ່ຄິດຫຼາຍແລ້ວ ເພາະວ່າແມ່ກັບຜົວນີ້ຖືກກັນແລ້ວ ຖືວ່າຄຸຍກັນແລ້ວ ປັບຄວາມເຂົ້າໃຈກັນເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ ເອົາ ພີ່ນ້ອງ ກໍປະມານນີ້ ດຽວຕູ້ຄຳຈະພາໄປເບິ່ງໄປຊົມຄລິບທາງຕູ້ສິດກັບນ້ອງມະນາວພີ່ນ້ອງເອີຍເນາະ ກ່ອນໄປກໍຂໍຂອບຄຸນຂອບຄຸນຫຼາຍໆ FC ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ ແລະກົດຕິດຕາມ ກົດ Subscribe ໃຫ້ພີ່ນ້ອງເນາະ ຂໍຂອບຄຸນຂອບຄຸນຫຼາຍໆ ພີ່ນ້ອງເອີຍ ໄປເບິ່ງໄປຊົມທາງຕູ້ສິດນ້ອງມະນາວເພິ່ນລົມກັນພີ່ນ້ອງເອີຍເນາະ. ບໍ່ ບໍ່ແລ້ວ ຄິດຮອດ ຄິດຮອດແຕ່ເມຍ. ບໍ່ຄືຊິຈັກ ເມຍລາວກໍໄດ້. ໂອ້ຍ ບໍ່ຄືຈັ່ງໃດ ຊິມານານຄ່ຳບໍ່ຈັກ. ໄປຫາດິນ. ບໍ່ໄດ້ໄປທາງໃດ ນອນຢູ່ຫ້ອງໝົດມື້ ຢາກກິນເຂົ້າກໍລຸກຂຶ້ນມາຕຳບັກຖົ່ວກິນແລ້ວກໍແລ້ວ. ເພິ່ນເວົ້າຢູ່ ເພິ່ນວ່າເຂົ້າໃຈຜິດ ເພິ່ນນະ. ເວົ້າກັນນະບໍ່? ເວົ້າແລ້ວ. ເວົ້າກັນນະບໍ່ກັບລູກເຂີຍ? ເວົ້າແລ້ວ. ເວົ້າແລ້ວ. ເຂົ້າໃຈກັນທີ່ຮຽບຮ້ອຍບາດນີ້ເນາະ. ແມ່ນ. ໄປເລີຍ ໄປເລີຍ ໄປຈອດເລີຍ ໄປຈອດເລີຍ. ສາທຸ ຕົກໂຄ້ງ ຢຽບ ຢຽບຕົກ ໄປແລ້ວພີ່ນ້ອງ ໄປແລ້ວ. ເບຣກຢູ່ຢູ່ບໍ່ ເບຣກນະ? ຢູ່ຢູ່. ຄືວ່າລຸ້ນເອົາເບຣກຕີນບໍ່? ອັນຂຶ້ນ ລົດເພິ່ນມາເອົາຂີ້ແກບ ລົດລຸງນະ ແນວເພິ່ນເຂົ້ານີ້ບໍ່? ເອົາ ສະບາຍດີ ສະບາຍດີ. ໄປ ພີ່ນ້ອງເອີຍເນາະ ໃຫ້ ພໍດີນ້ອງມະນາວມາຫຼິ້ນນຳອີກແລ້ວມື້ນີ້ ເພິ່ນມາຮອດແຕ່ເຫິງແລ້ວລະເນາະ ກໍເລີຍໃຫ້ອັນ ລອງໃຫ້ເພິ່ນຂີ່ລົດຖີບໃຫ້ເບິ່ງດູຈັກບາດ. ຄັນວ່າໝິ່ນຢ່າໂທດກັນເດີ. ບໍ່ໄດ້ໝິ່ນ. ຍັງບໍ່ໄດ້ອາບນ້ຳເດ້ແຕ່ເຊົ້າມານີ້ ເຈົ້າກໍຍັງບໍ່ໄດ້ອາບ. ຍັງ. ຄລິບນີ້ມີກິ່ນພີ່ນ້ອງເອີຍເນາະ ແຕ່ວ່າຕອນເຊົ້າອາບແລ້ວ ຕື່ນມານະອາບແລ້ວ ຕອນເຊົ້ານະ ແຕ່ວ່າພຽງແຕ່ວ່າເຮັດວຽກ ເຂົ້າກະໂພດ ໂພດວ່າຫຼາຍອີ່ຫຼີດອກ ຫຼາຍເນາະ ເນາະ ຫຼັງໄມ້ແກ້ວ ບໍ່ເບິດຈັກເທື່ອພີ່ນ້ອງເອີຍ ທັງກິນບົດບົກໂຈກບໍ່ລົງອີ່ຫຼີ ບໍ່ຫວາດບໍ່ໄຫວນະ ພີ່ນ້ອງເອີຍເນາະ. ມາຂາຍອີກບໍ່ກີ້ນີ້? ກ່ອນອື່ນເບິດກະພີ່ນ້ອງເອີຍເນາະ ກະທັກທາຍສະບາຍດີ ແລະກະສະຫວັດດີ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັນກັບຕຸສິດປັນສຸກພີ່ນ້ອງເອີຍເນາະ. ຈັກມື້ແລ້ວກໍບໍ່ໄດ້ຖ່າຍມະນາວນີ້ ວານນີ້ຖ່າຍບໍ່? ວານນີ້ບໍ່ໄດ້ຖ່າຍ. ມື້ກ່ອນນັ້ນຖ່າຍບໍ່? ຖ່າຍບໍ່? ບໍ່ຖ່າຍຫວາ? ມື້ກ່ອນນັ້ນກໍບໍ່ໄດ້ຖ່າຍເນາະ ພໍດີສອງມື້ ມື້ນີ້ໄດ້ຖ່າຍພີ່ນ້ອງເອີຍເນາະ. ເປັນໄດ້ວຽກງານແລ້ວເບິດແລ້ວບໍ່? ໄຮ່ນາຕາກ້າ ມີແຕ່ບວກ ໃສ່ກະສອບແລ້ວແລ້ວບໍ່? ກະສອບເຂົ້ານະ ໃສ່ແລ້ວ ເອົາມາເມັດເບິດແລ້ວ ຮຽບຮ້ອຍເບິດເນາະ ເບິດແລ້ວ. ເພາະວ່າມື້ນີ້ວັນທິດພີ່ນ້ອງເອີຍ ວັນທິດ. ຜົວໂທມາຢູ່ບໍ່? ໂທ ເຊົ້ານີ້ ໂທຢູ່ຕິ? ໂອ້ ຄືວ່າຕູ້ຄຳຊິໄປຫຼິ້ນນຳ ມື້ນີ້ຫາບໍ່? ແມ່ນ. ຕູ້ຄຳຊິໄປຫຼິ້ນນຳພີ່ນ້ອງເອີຍເນາະ. ດຽວຕຸສິດຊິລອງໂທລົງເບິ່ງວ່າລາວຊິວ່າງຢູ່ບໍ່ພີ່ນ້ອງເນາະ. ເດີ ຫຼືວ່າເຈົ້າວ່າລາວນອນໄປຈັກ ຫຼືວ່າໄປທ່ຽວບໍ່? ວັນອາທິດເນາະ. ເຈົ້າ. ນີ້ ສົກແຕກມາເດ້ ຍາມໜາວນະ ເລີ່ມສົກແຕກ ເລີ່ມຈະມີເກັດມີຫຍັງເດ້. ລອງໂທຫາລາວເບິ່ງວ່າລາວຊິຮັບໂທລະສັບບໍ່ເນາະ. ບໍ່ຢູ່ຈ້ະ. ນີ້ຮັບແລ້ວ ຕຸບໆເລີຍ. ຮັລໂຫຼ ຄືບໍ່ໄດ້ຍິນບາດເນາະ. ຮັລໂຫຼ ຮັລໂຫຼ ເອົາ ໄດ້ຍິນ ໄດ້ຍິນແລ້ວ ໄດ້ຍິນແລ້ວ. ສະບາຍດີ ສະບາຍດີ ສະບາຍດີ. ເຮັດຫຍັງຢູ່ນີ້ນະ? ນອນເດ້. ນອນ ນອນ. ໂອ້ ມື້ນີ້ບໍ່ໄດ້ເຮັດງານເດ້ມື້ນີ້ເນາະ? ແມ່ນ. ວັນອາທິດ ວັນອາທິດ. ໂອ້ ນອນເບິດມື້ແລ້ວມື້ນີ້ຕິ? ນອນເບິດມື້. ໂອ້ຍ ຄັກປານຫຍັງ ພັກຜ່ອນເບິດມື້. ມື້ອື່ນເລີ່ມຕົ້ນລຸຍງານໃໝ່ອີກ. ມື້ອື່ນກໍລຸຍຄືເກົ່າ ໄດ້ພັກແຕ່ມື້ດຽວເນາະ. ແມ່ນ. ຄືວ່າຕູ້ຄຳຊິໄປ ຕູ້ຄຳຊິໄປຫຼິ້ນນຳຫວາ? ເພິ່ນກໍວ່າຫັ້ນແຫຼ້ວ ບໍ່ມາ. ບໍ່ເຫັນຊ້ຳ. ບໍ່ເຫັນຊ້ຳ. ຕາຍຕູ້ຄຳບາດນີ້ ຕູ້ຄຳ ຕົວເມຍວ່າຊິໄປຫຼິ້ນນຳ ມັນ ໄອ້ເກດໂດດໄປຫຼິ້ນທາງອື່ນໄປຈັກອັນນີ້ເນາະ. ວ່າເດີ ຫຍອກເດີຕູ້ຄຳເດີ. ບໍ່ເຫັນເພິ່ນມາຊ້ຳມື້ນີ້. ອໍ ເວົ້າຢູ່ມື້ນັ້ນວ່າຊິມາ ແຕ່ບໍ່ເຫັນ. ໂອ້ ດຽວນີ້ນັ້ນ ມີຜູ້ສາວບ້ານໂຄກຄິດຮອດນີ້ ສົນໃຈຢາກລົມນຳຢູ່ບໍ່? ເອີ ຢາກລົມແລ້ວ. ດຽວຊິໃຫ້ລົມເດີ ມີຜູ້ສາວສົນໃຈດອກ. ເອົາ ຜູ້ສາວ ເຮັດຫຍັງຢູ່ນີ້? ບໍ່ລຸກແຕ່ນອນ ເອົາ ສະບາຍດີ ສະບາຍດີ ຕື່ນແຕ່ນອນ. ກິນເຂົ້າແດ່ ບໍ່ໄດ້ເຮັດງານ ກິນເຂົ້າແລ້ວບໍ່? ບໍ່ໄດ້ເຮັດງານ ກໍນອນພັກຜ່ອນ. ບໍ່ໄດ້ໄປຫຼິ້ນແຊຫຼິ້ນຊາວທາງໃດບໍ່? ບໍ່ແລ້ວ ຄິດຮອດ ຄິດຮອດແຕ່ເມຍ. ເຫັນບໍ່ ເວົ້າຄືຊິຈັກ ເມຍລາວກໍໄດ້. ໂອ້ຍ ເວົ້າຄືຈັ່ງໃດ? ຊິມານານຄ່ຳບໍ່ຈັກ. ໄປຫາດິນ. ເດີ ບໍ່ໄດ້ໄປທາງໃດ. ນອນຢູ່ຫ້ອງເບິດມື້ຕິ? ນອນຢູ່ຫ້ອງເບິດມື້ ຢາກກິນເຂົ້າກໍລຸກຂຶ້ນມາຕຳບັກຖົ່ວກິນແລ້ວກໍແລ້ວ. ຖ້າຕູ້ຄຳ ຖ້າຕູ້ຄຳໄປຫຼິ້ນນຳກໍຍັງບໍ່ເຫັນຢູ່ຕິ? ກໍຍັງບໍ່ເຫັນ ຂ້ອຍບໍ່ໂທມາຊ້ຳນະ ວ່າຊິມາ. ເວົ້າຫຍອກນະ ຊື້ເບຍມານຳເດີ ສອງແກ້ວເດີ ຊີ້ນະ. ຖາມກັນໄດ້ໄໝ ຊິຖາມຫຍັງ? ກິນເຂົ້າແດ່. ກິນເຂົ້າທ່ຽງພຸ້ນແຫຼ້ວ ເຂົ້າທ່ຽງແລ້ວຂ້ອຍກໍນອນໃໝ່. ກິນກັບຫຍັງເຂົ້າທ່ຽງ? ກິນກັບຫຍັງ? ຕຳບັກຖົ່ວ. ລາວມັກຕຳບັກຖົ່ວເນາະ ມື້ນັ້ນກໍຕຳບັກຖົ່ວ ຂ້ອຍຖາມ. ຕຳບັກຖົ່ວກໍຕົ້ມໄຂ່ຕິ. ຄູ່ມື້ບໍ່ນະ? ຄູ່ມື້. ໜັງເຄັມເພິ່ນ ໜັງເຄັມ ໜັງເຄັມ. ມີຂາຍບໍ່ຊະຢູ່ພຸ້ນໜັງເຄັມ? ຈັກນຳລາວ ມີຂາຍບໍ່ຢູ່ພຸ້ນນະ? ກໍແມ່ໃຫ້ມາແຕ່ພຸ້ນແຫຼະ ຍັງບໍ່ທັນເບິດ. ໂທ້ ແຕ່ວ່າກິນເທື່ອລະຂໍ້ໄປຈັກກັນເນາະ. ເອົາໄມ້ພີ່ ໂທລະສັບມາໃກ້ໆ ເຫັນໃນກ້ອງເດ້. ບໍ່ເປັນຫຍັງ ແປັບໜຶ່ງ ຈັກເພິ່ນໂທມາຫຍັງອັນນີ້ ແປັບໜຶ່ງເດີ ມີຄົນໂທມາເດີ ມີຄົນໂທມາ. ເປັນຈັ່ງໃດພີ່ນ້ອງ ຫຼັງຈາກທີ່ໄດ້ເບິ່ງໄດ້ຊົມກັນແລ້ວເນາະ ເຫັນທາງຮອຍຍິ້ມນ້ອງມະນາວເນາະ ກະດີໃຈ ທຸກຄົນກໍດີໃຈ FC ກໍໂລ່ງອົກເນາະ ທີ່ເຫັນນ້ອງມະນາວຍິ້ມໄດ້ ແລ້ວກໍບໍ່ຄິດຫຼາຍເນາະພີ່ນ້ອງ. ແຕ່ເຮົາກໍຍັງເສຍໃຈ ແລ້ວກໍເສຍຄວາມຮູ້ສຶກທີ່ວ່ານ້ອງມະນາວບໍ່ໄດ້ເຮືອນແລ້ວເນາະ ກໍຮູ້ສຶກເສຍໃຈຢູ່ ເສຍດາຍນະ ບໍ່ແມ່ນວ່າເສຍນັ້ນ ເສຍດາຍພີ່ນ້ອງເອີຍເນາະ ເພາະວ່າມັນກະເກີດຈາກການກະທຳຂອງຄອບຄົວເພິ່ນເອງເນາະພີ່ນ້ອງ. ຜູ້ໃຫຍ່ເພິ່ນກໍຕັ້ງໃຈຊິຊ່ອຍຢູ່ແລ້ວ ແຕ່ວ່າຊ່ອຍໄປແລ້ວຢ້ານມັນມີບັນຫາທີຫຼັງ ຂະໜາດຍັງບໍ່ໄດ້ເຮັດນີ້ກໍມີບັນຫາແລ້ວ ອີ່ຫຍັງປະມານນີ້ນະພີ່ນ້ອງເນາະ. ຜູ້ໃຫຍ່ເພິ່ນກໍເລີຍໂຈະໄວ້ກ່ອນ ຫຼືວ່າຍົກເລີກກ່ອນເນາະ. ແຕ່ວ່າບໍ່ແນ່ເດ້ພີ່ນ້ອງ ບໍ່ແນ່ ບາງເທື່ອນ້ອງມະນາວກັບອ້າຍເກດມະນີເນ່ຍ ຜູກຄໍຕໍ່ແຂນແຕ່ງງານກັນແລ້ວເນ່ຍ ອ້າຍເກດມະນີພານ້ອງມະນາວມາຫາເງິນຫາຄຳ ບໍ່ແນ່ໄດ໋ພີ່ນ້ອງເນາະ ບໍ່ແນ່ ບໍ່ແນ່ FC ເພິ່ນຈະຊ່ອຍເນາະ ບໍ່ແນ່ຄືກັນ ອັນນີ້ເຮົາກໍລຸ້ນເນາະ. ແຕ່ວ່າລົດໄຖນານີ້ FC ຫຼືວ່າທຸກຄົນທີ່ຕິດຕາມນີ້ ລົດໄຖນານີ້ ຕຸສິດວ່າໜ້າຊິໄດ້ຢູ່ ເພິ່ນຍັງບໍ່ຍົກເລີກເນາະ. ເພິ່ນຍັງບໍ່ຍົກເລີກພີ່ນ້ອງເອີຍ ລົດໄຖໜ້າຊິໄດ້ເນາະ. ແລະ FC ເນາະ ຫຼາຍຄົນ ຫາງສຽງຫຼາຍຄົນກໍວ່າ ຢາກໃຫ້ອ້າຍເກດມະນີເນ່ຍເມືອຢູ່ນຳກັນກັບນ້ອງມະນາວຊະ. ຖ້າວ່າເຈົ້າຊິໄປໃສ ໄປເຮັດວຽກເຮັດງານຢູ່ໃສ ກໍເອົານ້ອງມະນາວໄປນຳ. ນີ້ຄືຄວາມເປັນຫ່ວງ ຫຼືວ່າຄວາມໃສ່ໃຈ ຫຼືວ່າຄວາມທີ່ຜູ້ໃຫຍ່ເພິ່ນເປັນຫ່ວງເປັນໃຍຫັ້ນແຫຼະເນາະ ພີ່ນ້ອງເນາະ. ຢ້ານນ້ອງມະນາວຄິດຫຼາຍຫັ້ນນະ ພີ່ນ້ອງເອີຍເນາະ. ເຮົາກະ ແຕ່ວ່າແນ່ນອນຢູ່ແລ້ວ ຖ້າວ່ານ້ອງມະນາວກັບອ້າຍເກດແຕ່ງງານກັນ ຜູກຄໍຕໍ່ແຂນ ມີໃບສົມລົດອີ່ຫຍັງຮຽບຮ້ອຍແລ້ວກະ ເພິ່ນກໍບໍ່ຄືຊິບໍ່ຖິ້ມໃຫ້ຢູ່ຜູ້ດຽວເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ມີແຕ່ວ່າຄລິບນີ້ກະປະມານນີ້ ຕູ້ຄຳກະຊິໄດ້ຂໍຕົວຈົບເນາະ. ຂໍຂອບຄຸນຂອບຄຸນຫຼາຍໆ FC ທີ່ເຂົ້າມາເບິ່ງມາຊົມ ກົດໄລ້ກົດແຊໃຫ້ ແລະ ກົດຕິດຕາມ ກົດ Subscribe ໃຫ້ຕູ້ຄຳເນາະ. ຂອບຄຸນຂອບຄຸນຫຼາຍໆ ພີ່ນ້ອງເອີຍ. ສຳລັບຄລິບນີ້ ຕູ້ຄຳຄືຊິໄດ້ຂໍຕົວກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ.